ສະບາຍດີທ່ານຜູ້ຊົມ, ອັນນີ້ບັນຍາກາດໃນຍາມແລງໆ ອະນຸສາວະລີອົງມັງເດີນີ້ທ່ານຜູ້ຊົມ. ບັນຍາກາດໃນຍາມແລງ ອັນນີ້ກໍຄືພາເຂົ້າ ຫຼືວ່າພາຂວັນເນາະ. ບັນຍາກາດ ອັນນີ້ກະວົງວຽນໄດໂນເສົາ ແຂວງສະຫວັນນະເຂດ ໃນຍາມຄ່ຳຄືນ ສວຍສົດງົດງາມ. ອັນນີ້ກະຢູ່ແຖວຫຼັກ 7 ຫຼັກ 8 ເດີທ່ານຜູ້ຊົມເດີ. ບັນຍາກາດນີ້ກະລົມລື່ນ ຫຼຽວໄປໃສກະສະບາຍຫູສະບາຍຕາ ຢ່າງທີ່ທ່ານຜູ້ຊົມເຫັນໃນຂະນະນີ້ເລີຍແຫຼະ. ນີ້ບັນຍາກາດໃນຍາມຄ່ຳຄືນຂອງສະຫວັນນະເຂດບ້ານເຮົາ. ອັນນີ້ວົງວຽນໄດໂນເສົາທ່ານຜູ້ຊົມ ຢູ່ສະຫວັນນະເຂດນີ້ ອ້ອມໄປອ້ອມມາຢູ່ນີ້ ຖ່າຍບັນຍາກາດໃຫ້ເບິ່ງ ທ່ານຜູ້ຊົມກໍຈະໄດ້ເຫັນ. ອັນນີ້ກໍໂອດອບນີ້ທ່ານຜູ້ຊົມ ໂອດອບສະຫວັນນະເຂດນີ້. ຖ້າວ່າຜູ້ໃດຢາກໄດ້ເຄື່ອງແຮນເມດກໍມາພີ້. ອັນນີ້ກໍສຸວັນນີ ສະຫວັນນະເຂດ ມີຫຼາຍສິ່ງຫຼາຍຢ່າງໃນສຸວັນນີນີ້ກະ ບັນຍາກາດອ້ອມໆນີ້ກໍຄັກເດີ ມີເວລາກໍມາທ່ຽວໄດ້. ອັນນີ້ກໍໂຕໂຍຕ້າສະຫວັນນະເຂດນີ້ ສູນ ອັນນີ້ກໍບັນຍາກາດລົມລື່ນ ລົມລື່ນໄດ໋ ຫຼຽວໄປທາງໃດກໍ ນີ້ ອັນນີ້ກໍບັນຍາກາດ ໂອ້ຍ ສວຍສົດງົດງາມແທ້ໆທ່ານຜູ້ຊົມ. ມີໂອກາດມີເວລາມາທ່ຽວສະຫວັນນະເຂດໃຫ້ໄດ້ເດີ. ບັນຍາກາດດີໆແບບນີ້ນີ້ຫາຊົມໄດ້ຍາກໄດ໋. ຖ້າເຮົາມາເອງ ເຮົາກໍຈະໄດ້ເຫັນເອງວ່າບັນຍາກາດມັນດີສ່ຳໃດ ຂອງແຂວງສະຫວັນນະເຂດ. ອັນນີ້ກໍບັນຍາກາດໃນຍາມຄ່ຳຄືນກໍຊິສວຍສົດງົດງາມແບບນີ້ແຫຼະ. ອັນນີ້ກໍໄອເຕັກສະຫວັນນະເຂດທ່ານຜູ້ຊົມ ມີເທດສະການກໍມາທ່ຽວໄດ້. ອັນນີ້ກໍບັນຍາກາດຢູ່ແຖວ 11 ແຍກເດີ ສະຫວັນນະເຂດນີ້. ອັນນີ້ກໍພາເຂົ້າພາຂວັນຂອງແຂວງສະຫວັນນະເຂດ. ບັນຍາກາດກໍລົມລື່ນຫຼາຍທ່ານຜູ້ຊົມ ມາທ່ຽວຊົມໃຫ້ໄດ້ເດີ ສະຫຼະເວລາພາຄອບພາຄົວມາທ່ຽວສະຫວັນນະເຂດໃຫ້ໄດ້. ອັນນີ້ກໍເປັນອະນຸສາວະລີອົງມັງໃນຍາມຄ່ຳຄືນ. ອັນນີ້ກໍຮ້ານຂາຍຄຳ ພູມິມາລາເນາະ. ອັນນີ້ແຫຼະບັນຍາກາດຂອງສະຫວັນນະເຂດ ມີເວລາຕ້ອງສະຫຼະມາໃຫ້ໄດ້ ມາທ່ຽວມາຊົມ ມາເຫັນກັບຫູກັບຕາເດີທ່ານຜູ້ຊົມ. ຂໍຂອບໃຈຫຼາຍທີ່ຕິດຕາມຮັບຊົມ.